ງົວ ສອນລັກງົວເຂົ້າມາ ມາຮອດແລ້ວກໍຊື້ປາມາໂຕໜຶ່ງ ປານິນນະ. ມາແລ້ວກໍອອກໄປຄົວນັ້ນ ຄົວໂລດ. ເປັນແນວໃດພໍ່ໃຫຍ່? ພັບແຂນເຂົ້າມາກໍບໍ່ໄດ້ ມັນເຈັບແລ້ວ ບັດມັນຂຶ້ນແລ້ວ. ເອີ. ເອົາແລ້ວ ອັນນີ້ເຈັບ ບຶ້ນໆຂຶ້ນແລ້ວ ໜາວເຂົ້າມາແລ້ວ ມັນຊິໄຂ້ແລ້ວບັດນີ້. ໂອ້ ວ່າຊິວຸ່ນວາຍພຽງວ່າ ຕາຍກໍມັນຕາຍຊະເທົ່ານັ້ນແລ້ວ ກໍປະປາແມວກໍຖອກເຊັດ ບາດນີ້ນະ. ບັດຍັງໂຕໜຶ່ງ ບັດນີ້ຂ້ອຍໃສ່ຕູ້ມ້ຽນເດ້ ຂອງປາສອງໂຕ ມານ້ອງຊາຍຜົວເທົ່ານີ້ກໍ ນີ້ແຫຼະມັນຂົວມາໃຫ້ນີ້ ເບິ່ງດູນີ້ ມັນເຮັດຂ້ອຍວານນີ້ ຫົວເຂົ່າ ເປັນໄຂ້ນີ້ ໂອ້ຍ ຕາຍແລ້ວວ່າບາດນີ້. ຄືວ່າເອື້ອຍສັ້ນວ່າໄດ້ຍິນວ່າໂທຫາເພິ່ນ ວ່າໂທຫາເຮົາບໍ່ໄດ້ ໂທຫາ ນັ້ນແຫຼະ ມາເວົ້າກັບນ້ອງເຈົ້ານີ້ ຄັນວ່າລູກຊິເບິ່ງກໍເບິ່ງ ເບິ່ງເຮົານີ້ວ່າ. ແມ່ນບໍ່ພໍ່ໃຫຍ່? ໃນແຂນນີ້ກໍແມ່ນບໍ່ ຊ້ຳແດງໆ ແມ່ນແລ້ວນີ້ນະ. ອໍ ຕົວລົງແຮງນີ້ຊະເນາະ ໂຕລົງໃສ່ນີ້ຊ້ຳເນົ່າ ອໍ ຈັກໄດ້ໃສ່ແດ່ ເບິດນຳແຂນນຳອັນນີ້ນະ ມັນໃສ່ຂ້ອຍວ່າອັນນີ້ ປ້າດ ດຽວຂໍອະນຸຍາດເດີພໍ່ໃຫຍ່ ໃຫ້ FC ເບິ່ງກໍໄດ້ບໍ່? ຢາກຖ່າຍໃຫ້ FC ເບິ່ງໄດ້ບໍ່? ເດີພໍ່ແມ່ພີ່ນ້ອງເດີ ຂໍອະນຸຍາດເດີພໍ່ແມ່ພີ່ນ້ອງເດີ. ມັນເຕັງ ເອີ ຫົວເຂົ່າ ມັນລຸກບໍ່ໄດ້ບັດນີ້ ຂາເບິ່ງ ມັນລົງທາງນີ້ນະ ມັນມາເຕັງນີ້ບັດນີ້. ໂອ້. ມັນເອົາຂາອອກບໍ່ໄດ້ບັດນີ້ ກະໂຕນ ອັນນັ້ນ ຖັງນ້ຳມັນບ່ອນນະ ອັນນັ້ນນະ ເບາະນັ້ນ ເອີໆ ມັນມາເຕັງນີ້ນະ ຂາຂ້ອຍຢູ່ພຸ້ນ. ໂອ້ ຕາຍໆ ເຮັດຈັ່ງໃດບັດນີ້ ຊິຍູ້ລົດມັນຍູ້ບໍ່ໄດ້ບັດນີ້. ມັນໜັກເນາະພໍ່ໃຫຍ່ເນາະ. ມັນໜັກລົດ. ໂອ້ ແຕ່ເຮົາ ພໍ່ແມ່ພີ່ນ້ອງ ຍູ້ນະ ຄ່ອຍດຶງອອກມາບັດນີ້ ດຶງຂາອອກມາແຕ່ລົດ. ອອກມາວິດແລ້ວ ມັນບັດບໍ່ທັນເຈັບເດ້ ມັນປັດນີ້ ລຸກໄດ້ ຍ່າງໄດ້ ແລ້ວກໍຊຸກລົດຂຶ້ນບັດນີ້ ລົດກະຕິກຈັກທີ່ຂຶ້ນ ຂຶ້ນ ເອົາແລ້ວວ່າ ເຮັດຈັ່ງໃດບັດນີ້ ຈັກແນວຊິເວົ້າແລ້ວ. ມາບັດນີ້ກໍປັບຂຶ້ນລົດ ກໍຂີ່ມາ ບັດນີ້ມາຮອດເຮືອນກໍຍັງບໍ່ໄດ້ເຈັບດອກ. ລົດເຂົາຂອງລາວ. ເອົາມ້ຽນແລ້ວກໍໄປເອົາງົວບັດນີ້ ປ່ອຍງົວເຂົ້າມາແລ້ວກໍອັດຜັກກະຕູມ້ຽນທັງນັ້ນທັງນີ້ ແລ້ວກໍໄປຄົວປາຊິເຮັດກິນ ແລ້ວຄົງຢາກກິນເຂົ້າມາແຕ່ຕະຫຼາດ ຄົວປາບໍ່ທັນແລ້ວ ມັນປວດ ເຈັບແຮງຂຶ້ນ ແຮງຂຶ້ນອີ່ຫຼີໃດ໋. ເອີ ມັນບັດມັນປວດເນາະ ບັດນີ້ເນາະ. ມັນບໍ່ໄດ້ແລ້ວບັດນີ້ ເຫັນໄດ້ບໍ່? ແມ່ນຢ່າແລ້ວ ປະປາແມ່ນໃນຖຽງອັນນັ້ນໂຕໜຶ່ງນະ ເອົາເຂົ້າຕູ້ແລ້ວ ມາກໍກາງມຸ້ງປຶບປັບ ກໍດຶງເສື້ອນີ້ລົງມາ ແລ້ວກໍນອນລອດໂລດແລ້ວບັດນີ້. ເດິກທ່ຽງຄືນມາໂລດ ເຈັບແຮງ ມັນພັບຂານີ້ເຂົ້າບໍ່ໄດ້ ພັບເຂົ້າມາບັດນີ້. ໂດຍ ມັນຢຽດບໍ່ໄດ້ເດ້ບັດນີ້. ໂອ້ ເຈັບແຮງແລ້ວບັດນີ້ ໄຂ້ແລ້ວບັດນີ້ ຄັນສັ່ນຂຶ້ນ. ໂອ້ຍ ຕາຍຄັກບັດນີ້ ຈັບໂທລະສັບນີ້ກໍໂທໃສ່ນ້ອງ. ເອົາແລ້ວ ເຕັງກໍອອກບໍ່ໄດ້ຄືກັນແຫຼະ ເຕັງຍ່າງບໍ່ໄດ້ໃດ໋ ໝໍນັ້ນກໍປະດວ່າ. ເອົາແລ້ວ ເຮັດຈັ່ງໃດຊັ້ນ ໃຜຊິເບິ່ງເຕັງນີ້ ບໍ່ຈັກແນວເວົ້າແລ້ວ. ກະວ່າຊ່ວຍຈັກໜ່ອຍ ຄັນວ່າໂຕມາໄດ້ນະ ກໍມາເບິ່ງນີ້ເດີ ຄັນວ່າຕາຍແລ້ວກໍບໍ່ໃຫ້ເອົາໄຟສາຍກູ້ສາຍໄຟນີ້ອອກ ແລ້ວຈູດເຮືອນທັບເຕັງໂລດວ່າ ບໍ່ໃຫ້ເອົາໄປພາກປະຊາ ບອກນ້ອງ. ຄືເຮັດໄປຊັ້ນພໍ່ໃຫຍ່? ຮະ? ເຮັດຄືເວົ້າໄປຊັ້ນນະ? ເອົາ ຂ້ອຍໃຫ້ຈູດໃສ່ຂ້ອຍໂລດເຮືອນນີ້ນະ ເຄື່ອງຫຍັງຂ້ອຍກໍບໍ່ໃຫ້ເອົາອອກເບິດ ຂ້ອຍບອກນ້ອງນະ. ໂອ້ ເອົາໂຮມໃສ່ຕົວເຕັງແລ້ວໄຟຕອກໂລດເດີວ່າ ບໍ່ໄໝ້ເຮືອນໃຜ ບໍ່ໄໝ້ນາໃຜດອກ ໄໝ້ແຕ່ເຕັງລົງນີ້ລະຢ່າ ອຸບເອົາກະດູກເຕັງລະໃສ່ໝໍ້ໃສ່ອັນນັ້ນແຫຼະ ໂຕຈະຂາຍນານີ້ ກໍ່ທາດໃຫ້ເຕັງກໍກໍ່ໃນນານີ້ໂລດ ບອກໝໍນ້ອງ ໝໍນັ້ນກໍໄຫ້ ບັດນີ້ຍິນສຽງໄຫ້ ກະຊຶກກະຊຶກນຳອ້າຍນີ້ນະ. ອອກມານີ້ກໍຍັງນັ່ງຢູ່ນີ້ແຫຼະ ມາຊົງກາເຟໃຫ້. ກິນກາເຟແລ້ວກໍກັບອັນຫຼານ ອັນນີ້ຕິບເຂົ້າ ອັນຜູ້ອັນຂ້ອຍປົວອັນທີ່ປອບເຂົ້ານະ ເອົາມາສົ່ງ ຂ້ອຍກໍໂທບອກ ແລ້ວກໍເອົາມາໃຫ້ກິນ ແລ້ວກໍຕົ້ມໄກ່ແດ່ນີ້ ຢູ່ໃນນີ້. ບັດນີ້ແຫຼະ ມັນກໍບອກ ຄັນວ່າປັ່ນເຂົ້ານັ້ນ ຂ້ອຍໂທບອກເດີ ຂ້ອຍຊິມາເອົາຂຶ້ນເລົ້າໃຫ້ວ່າຊັ້ນ. ເອີ ຄັນໂຕອັນຊິເອົາຂຶ້ນເລົ້າແລ້ວເອົາເຂົ້າເກົ່ານັ້ນລົງເບິດ ຈະຫັ້ນນະ ມາແລ້ວເອົາຊຸບໄປມ້ຽນຢູ່ເຮືອນຕ່ຳຕິຫັ້ນເດີ ວ່າເຂົ້າເກົ່ານະ. ໂອ້. ເຂົ້າເກົ່າກໍຍັງຢູ່ຫວ່າງ 20 ປາຍຊອບພຸ້ນໃດ໋. ອໍ ໂຕຍັງບັກຫຼາຍໆເນາະພໍ່ໃຫຍ່ເນາະ. ແລ້ວຂ້ອຍຊິຂາຍນະ ເວົ້າແລ້ວ ຂາຍເຂົ້າເກົ່ານະ. ຫາກດຽວນີ້ທັນໄດ້ຂາຍບໍ່ພໍ່ໃຫຍ່? ບໍ່ ຂ້ອຍຂາຍແລ້ວຫວ່າງຫັ້ນ 60 ພຸ້ນ 60 ຊອບ. ປາດໂທ້ ເອົາເຂົ້າ 100 ໜຶ່ງ ມັນຊິກິນຫຼາຍປານໃດ ຜູ້ດຽວກິນບໍ່ ບໍ່ແລ້ວ ຍັງເຫຼືອ 20 ເນາະ. ປັ່ນແລ້ວບໍ່ຊະພໍ່ໃຫຍ່? ຂົນຂຶ້ນມາມື້ນະ ບໍ່ທັນໄດ້ປັ່ນນັ້ນ ຢູ່ໃນເຮືອນຕ່ຳດຽວນີ້ນະ. ຍັງວ່າໄປຊື້ກະສອບນະ 30 ປາຍ ກໍຊິໄດ້ກໍຫວ່າງນັ້ນແຫຼະ 32 ຊອບ 60 ມັນຕື່ມສອງຊອບ ຊອບໜຶ່ງ 2000. ມັນເວົ້ານະ. ບັດນີ້ລາວຂ້ອຍວ່າຕື່ມໃຫ້ແດ່ກວ່າ ຂ້ອຍບໍ່ຕໍ່ເຈົ້າ ຕື່ມສອງຊອບໄດ້ບໍ່ໄດ້ ມັນວ່າ. ຂ້ອຍກໍເລີຍເອົາມາຫັ້ນ ເອົານັ້ນຂຶ້ນມາແມ່ນແນ່ ຂໍ ອັນ ໄປພໍ້ນັ້ນ ຂ້ອຍເຫັນນັ້ນພູເຂົາໃນເຮືອນເຂົາຢູ່ໃນອັນຄຸ້ມສາມວ່ານີ້ ພູຢູ່ໃນນັ້ນ ຂໍໃນຄວ້າພູ ພູຂຽວໝາກນີ້ບໍ່? ຮະ? ພູຂຽວໝາກນີ້ບໍ່? ເອີ ພູເປັນເຄືອຢູ່ໃນຮົ້ວເຂົານັ້ນ ແລ້ວເຂົາໃຫ້ສອງເຄືອມາ ນ້ອງຊາຍລອງຟັງ ເປັນຕາສະອອນ ມັນນຳຮົ້ວເຂົານັ້ນນະ ເຕັມຢູ່ນຳຮົ້ວ. ໂອ້ຍ ມັນງາມ. ເຮັດຈັກເອົາມາໃນເຮືອນ ມັນຕາມຮົ້ວຕາມນີ້ມັນມີນັ້ນນະ ສະອອນນັ້ນນະ ແທ້ກໍບໍ່ມີຜູ້ຂ້ຽວຜູ້ຫຍັງດອກ ເອົາມາອັນນັ້ນ ສະອອນຂອງເຂົານັ້ນ. ໂອ້ຍ ຍັງວ່າຈະແມ່ນຊາດເຈັບ ໄຫ້ຄືນນີ້ເນາະ. ໄດ້ຍິນ ໃຈລູກນຳພັດວ່າ ມື້ຄືນເຮົາພັດສາກແບັດ ເຮົາລະມອດໂທລະສັບໄວ້ ມັນແບັດຊິເບິດເດ້ ສາກລະມອດໄວ້ລະສາກ. ເຮົາຕື່ນມື້ເຊົ້າ ຕື່ນ 8 ໂມງມື້ເຊົ້າ ແລ້ວໄປເຫັນເອື້ອຍສັນໂທມາວ່າ ພໍ່ໃຫຍ່ວ່າເຮັດລົດລົ້ມ ເອົາແລ້ວວ່າ ອີ່ຫຼີບໍ່ວ່າ ກໍເລີຍໄປເອົານ້ອງຢູ່ນາ ພາເອົານ້ອງມາ ແລ້ວກໍມາຫາ. ລົ້ມມັນລົດ ຂອງຂານີ້ມັນຢູ່ທາງຂວາເນາະ ມັນກໍລົງມາທັບທາງຊ້າຍນີ້ແລ້ວ ເພາະມັນເປັນຮ່ອມລົດໄຖ ອັນທາງລົດໄຖເຂົ້າໄປນະ ມັນຕົກລົງຫັ້ນ ຫງາຍລົງເລີຍໂລດ ຫງາຍມາທັບຂາເບິ່ງນີ້ ເອົາແລ້ວ ຕາຍຄັກວ່າມັນ ໂອ້ຍ. ເຮັດແນວໃດດີ ຄັນວ່າມີເມຍມີຫຍັງ ຄືມີເມຍນະ ຂ້ອຍຊິໃຫ້ເຂົາຫາໄຟຫາຫຍັງ ຂ້ອຍຊິຍ່າງໄດ໋. ອັນນີ້ໃຜຊິມີໃຜບັດນີ້ ຈຳເປັນລູກໄດ້ຕາຍກໍຕາຍເທົ່ານັ້ນແຫຼະ ຈຳເປັນແລ້ວວະ ເຮັດແນວໃດ ມັນເປັນແຫຼະ. ນັ້ນ ໄດ້ ໄດ້ວະ. ຕອນໃດພໍ່ໃຫຍ່ ຕອນຄ່ຳບໍ່ ຄ່ຳແລ້ວບໍ່ພໍ່ໃຫຍ່ເຫັນລົດລົ້ມນະ? ເອົ້າ ກໍຄ່ຳແລ້ວ ຂຶ້ນພຸ້ນ 5 ໂມງ. ຕອນນັ້ນນະບໍ່ ພໍ່ໃຫຍ່ໂທຫາເອື້ອຍສັນນະ ຕອນນັ້ນບໍ່? ອັນແລກວານນີ້ບໍ່? ເອີ ບໍ່ ຂ້ອຍໂທບໍ່ຫາເຈົ້າວານນີ້ ນີ້ຊິແມ່ນຕອນນັ້ນແຫຼະ ຕອນຂ້ອຍໂທຫັ້ນແຫຼະ. ໂທເຊົ້ານີ້ກໍສອງເທື່ອສາມເທື່ອ ໂທໄປອີກເຊົ້ານີ້ນະ ເຈົ້າໂທບໍ່ເຫັນເບີເຈົ້າ ບໍ່ມີເບີ. ເອີ ເບີຊານົກກໍບໍ່ເຫັນ ບາດນີ້ແຫຼະ ເອົາມາຄົ້ນເບິ່ງ ເຫັນແຕ່ເບີຊາວສັນ ໂທບອກຊາວສັນ ບອກເຂົາແຫຼະ ເຂົາມາແດ່ວະ. ມາເບິ່ງຂ້ອຍແດ່. ຫາກໄປໂຮງໝໍແລ້ວບໍ່ພໍ່ໃຫຍ່ ສັກແລ້ວບໍ່ຢານະ? ສັກແລ້ວ. ໂອ້ ໄຄແນ່ຊະ ນຶກວ່າບໍ່ທັນໄດ້ສັກຢາຊະ. ຂຽນຢູ່ປຶ້ມ ຢູ່ດາປຶ້ມບໍ່ຕິດ. ຂ້ອຍຈະ ໂອ້ ຂຽນຄືຢູ່ດາປຶ້ມ ລົດນັ້ນນັອດຫຼອນ ນັອດມັນຫຼຸດບໍ່ ແນວນັ້ນບໍ່ພໍ່ໃຫຍ່? ມັນຫຼຸດໃນໂຊນ້ອຍນັ້ນ ມັນລະຕິດບໍ່ໄດ້ ຕະຫຼາດ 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 ເອົາແລ້ວ ແລ້ວແຕ່ກໍມັນກໍບໍ່ໄດ້ບາດນີ້ແຫຼະ ກໍເລີຍມາໃຫ້ບັກສັນເບິ່ງໃຫ້ ມັນເລີຍຫັນນັອດອັນໃຫ້ ມັນເອົາ 40 ມັນວ່າ 40 ຫຼາຍປານໃດ ອັນສັນນະ ມຶງ ອັນເຮັດລົດໂຕນີ້ 40 ມັນວ່າ ເອົາ 50 ວ່າ ເອົາໃຫ້ມັນ 50 ມັນເອົາ 40 ບໍ່ແນວນັ້ນ ດູດມາກໍໄດ້. ມີຫຍັງຊະພໍ່ໃຫຍ່ນີ້ ຂະຊາມຫຍັງນີ້? ຂອງກິນຂ້ອຍຢູ່ໃນນີ້. ເອີ ຂອງຢູ່ຂອງກິນ ແມວ ເປີດເບິ່ງກວ່າຫັ້ນ. ໃຊ່ ເປີດເບິ່ງດູ ໄອ້ຊະ ຫັ້ນເດ້ຫັ້ນ. ມີຫຍັງເດ້ແນວກິນພໍ່ໃຫຍ່ນະ? ຕົ້ມໄກ່ອັນນັ້ນແຫຼະ ເຂົາມາໃຫ້ກັບອັນບັກ ເອີ ນ້ອງຊາຍຄົນນັ້ນ ຜົວຂີ່ປາຢູ່ໃນຫັ້ນ. ຕົ້ມໄກ່ຕົ້ມເປັດບໍ່? ຕິບເຂົ້າອັນນ້ອງຊາຍຕົວນີ້ມາໃຫ້ ຕົວນີ້ຕິບເຂົ້າອັນບັກອັນນັ້ນ ໃນຂ້ອຍນັ້ນ. ມັນຈະວ່າໝໍນີ້ເອົາມາໃຫ້ເທິງນ້ຳເທິງຫຍັງ ເອົາມາໃຫ້ເຕັມເບິດເດີວ່າ ແນວກິນແນວຫຍັງເອົາມາມ້ຽນນີ້ ເຕັງຢາກເລີຍເຕັງຊິກິນແນວນີ້ວ່າ ເປັນຈັ່ງໃດ? ສຽງບໍ່ລົມກົ້ນວະ ສາດ ໂອ້ຍ ສາດ ຊ່າງເປັນເນາະ ບໍ່ລົມກົ້ນ ຂ້ອຍໄຫ້ເນາະ ຄືນນີ້ນະ ຈົນໄຫ້ເນາະພໍ່ໃຫຍ່ເນາະ. ເອົ້າ ໄຫ້ແບບໃດ? ໄຫ້ແບບບໍ່ມີຄົນມາເບິ່ງ ເອີ ບໍ່ ມັນບໍ່ມີຜູ້ດູແລ ເຫຼືອໃຈບໍ່? ເອີ ມັນໄຫ້ແນວນັ້ນ. ໂອ້ ເຮົາກໍ ເຮົາກໍໂທບໍ່ຕິດຊ່ຳເນາະ ເຮົາກໍເນາະ ນັ້ນແຫຼະມາປຶກສາກັນ. ໂອ້ຍ ຕາຍແລ້ວ ດຽວນີ້ນະ ເຕັງຊິເວົ້າແນວນີ້ໄດ໋ນ້ອງເອີຍ ວ່າເຕັງຊິຫາຄົນມາດູແລເຕັງ ເຕັງຊິເອົາ ຖ້າເຕັງໄດ້ເມຍ ເຕັງຊິໃຫ້ເມຍເຕັງເຄິ່ງໜຶ່ງ ນານີ້ ເຄິ່ງໜຶ່ງຊິໃຫ້ຜູ້ເຂົາດູແລເຕັງວ່າ. ເອົາແລ້ວແຕ່ແລ້ວ ໃຫ້ເພິ່ນພູດກັບພູດກັບ ອັນຂອງໃຜຂອງມັນແລ້ວ ທາງນ້ອງ. ເຮົາບໍ່ໄດ້ອັນນັ້ນດອກ ແລ້ວມີຜູ້ມາເບິ່ງວ່າຊັ້ນ ເຮົາກໍວ່າຊີ້ແຫຼະ ແກງແລງງ່າຍ ມັນກໍບໍ່ມີເມຍຄືກັນ ນ້ອງຊາຍນະ. ແລ້ວກໍເຂົາໂທມາໃຫ້ໄປເອົາລົດ ດຽວຊິອອກໄປເອົາລົດ ໝໍນັ້ນ. ແມ່ນດອກ ໄປຊະວ່າ ມື້ແລງເຕັງມາ ເຕັງຈັ່ງຊິເຂົາມາຈອບ ມາຈອບເຕັງແດ່. ໂອ້ ມື້ນັ້ນກໍມານອນນຳເຕັງນີ້ແຫຼະເຮີ້ຍ ໃຈເຕັງຂາດກໍຈູດໂລດເດີເຮືອນນີ້ວ່າ ຈູດລົງໃສ່ເຕັງໂລດ ບໍ່ໃຫ້ເອົາໄປປະຊາປ່າເຫວວ່າ.